ວັນທີ 16 ກໍລະກົດ 2026 ຢູ່ທີ່ບ້ານນ້ຳດື່ມ ເມືອງຫຼວງນ້ຳທາ ໄດ້ຈັດພິທີວາງສີລາລຶກໂຄງການກໍ່ສ້າງໂຮງງານແປຮູບໄມ້ສວນປູກເຄື່ອງສຳເລັດຮູບ ໂດຍການເຂົ້າຮ່ວມຂອງທ່ານ ຄຳຫຼ້າ ແດງໄຊຍະທຳ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຫຼວງນ້ຳທາ, ທ່ານ ລຸງ ຈົງ ຮອງປະທານບໍລິສັດ ຕົງນີ ການຄ້າຂາເຂົ້າຂາອອກຈຳກັດຜູ້ດຽວ, ມີບັນດາພາກສ່ວນທີ່ກ່ຽວຂ້ອງເມືອງແຂວງ ຕະຫຼອດຮອດອຳນາດການປົກຄອງບ້ານເຂົ້າຮ່ວມ. ທ່ານ ລຸງ ຈົງ ຮອງປະທານບໍລິສັດ ຕົງນີ ການຄ້າຂາເຂົ້າຂາອອກຈຳກັດຜູ້ດຽວ ໄດ້ລາຍງານສະພາບລວມໂດຍຫຍໍ້ກ່ຽວກັບການກໍ່ສ້າງໂຮງງານແປຮູບໄມ້ສວນປູກເຄື່ອງສຳເລັດຮູບ ຕັ້ງຢູ່ບ້ານນ້ຳດື່ມ ເມືອງຫຼວງນ້ຳທາ, ເຊິ່ງທາງບໍລິສັດໄດ້ຈັດຕັ້ງປະຕິບັດຕາມລະບຽບກົດໝາຍ ແລະ ນະໂຍບາຍດ້ານອຸດສາຫະກຳແຫ່ງ ສປປ ລາວ ບາງອອກ ກຳນົດເອົາຫຼັກການຄື ການດຳເນີນງານທີ່ຖືກຕ້ອງຕາມລະບຽບກົດໝາຍ, ການພັດທະນາສີຂຽວ ເພື່ອສ້າງພື້ນຖານການແປຮູບໄມ້ແບບເລິກ ເຊິ່ງປະສົມປະສານມາດຕະຖານ, ລະບົບນິເວດ ແລະ ຄວາມທັນສະໄໝ, ການຍຶດໝັ້ນຊຸມຊົນໃນທ້ອງຖິ່ນ, ການຕອບສະໜອງຂອງສັງຄົມ, ການປົກປັກຮັກສາສິ່ງແວດລ້ອມ, ການຊ່ວຍເຫຼືອດ້ານສະຫວັດດີການ. ໂຄງການດັ່ງກ່າວ ຖ້າຫາກສຳເລັດ ຈະເປັນການຜະລິດແປຮູບໄມ້ສວນປູກເຄື່ອງສຳເລັດຮູບທີ່ທັນສະໄໝ ແລະ ໃຫ້ມີມາດຕະຖານ. ພ້ອມນີ້ ທ່ານ ຄຳຫຼ້າ ແດງໄຊຍະທຳ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຫຼວງນ້ຳທາ ມີຄຳເຫັນຕໍ່ພິທີ, ເຊິ່ງກ່ອນອື່ນ ທ່ານສະແດງຄວາມຍ້ອງຍໍຊົມເຊີຍ ແລະ ທ່ານເນັ້ນໜັກໃຫ້ທາງບໍລິສັດຈົ່ງພ້ອມກັນເອົາໃຈໃສ່ ເປັນຕົ້ນແມ່ນການແປຮູບໄມ້ສວນປູກເຄື່ອງສຳເລັດຮູບໃຫ້ດີ ແລະ ປະຕິບັດຕາມລະບຽບກົດໝາຍໃຫ້ຖືກຕ້ອງ ແລະ ສອດຄ່ອງ. ຈາກນັ້ນ ຜູ້ເຂົ້າຮ່ວມຍັງໄດ້ພ້ອມກັນວາງສີລາລຶກໂຄງການກໍ່ສ້າງໂຮງງານແປຮູບໄມ້ສວນປູກເຄື່ອງສຳເລັດຮູບຢ່າງເປັນທາງການ. ມື້ນີ້ ຂ້າພະເຈົ້າມີຄວາມຍິນດີ ແລະ ເປັນກຽດຢ່າງຍິ່ງ ທີ່ໄດ້ມາຮ່ວມພິທີວາງສີລາລຶກຂອງໂຄງການກໍ່ສ້າງໂຮງງານແປຮູບໄມ້ສວນປູກເຄື່ອງສຳເລັດຮູບ ຂອງບໍລິສັດ ຕົງລີ ການຄ້າລະຫວ່າງປະເທດ ຂາເຂົ້າຂາອອກ ຈຳກັດຜູ້ດຽວ, ເຊິ່ງເປັນໂຄງການທີ່ມີຄວາມສຳຄັນຕໍ່ການພັດທະນາດ້ານອຸດສາຫະກຳແປຮູບໄມ້, ການສ້າງມູນຄ່າເພີ່ມໃຫ້ແກ່ຜະລິດຕະພັນໄມ້ສວນປູກ ແລະ ການສົ່ງເສີມການຈ້າງງານໃຫ້ແກ່ປະຊາຊົນໃນທ້ອງຖິ່ນ. ໃນໂອກາດອັນທີ່ມີຄວາມໝາຍສຳຄັນ ແລະ ໂອກາດອັນທີ່ດີນີ້, ຂ້າພະເຈົ້າຂໍອວຍພອນໃຫ້ພິທີວາງສີລາລຶກໃນມື້ນີ້ ຈົ່ງດຳເນີນໄປດ້ວຍຄວາມລາບລື່ນ, ສຳເລັດຜົນຢ່າງຈົບງາມ ແລະ ຂໍໃຫ້ໂຄງການກໍ່ສ້າງໂຮງງານແປຮູບໄມ້ສວນປູກເຄື່ອງສຳເລັດຮູບ ສຳເລັດຕາມເປົ້າໝາຍ ແລະ ນຳເອົາຄວາມຈະເລີນຮຸ່ງເຮືອງໃຫ້ແກ່ທ້ອງຖິ່ນ ແລະ ປະເທດຊາດຂອງພວກເຮົາຕະຫຼອດໄປ.